ໃນຕອນເຊົ້າວັນທີ 30 ເມສາ 2025 ຢູ່ທີ່ຫ້ອງປະຊຸມຂອງແຂວງບໍລິຄຳໄຊ, ທ່ານ ບົວຄົງ ນາມະວົງ ກຳມະການສູນກາງພັກ, ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວພົບປະຢ້ຽມຢາມ ຮ່ວມເຮັດວຽກກັບພະນັກງານຫຼັກແຫຼ່ງອົງການປົກຄອງແຂວງບໍລິຄຳໄຊ. ໃຫ້ກຽດເຂົ້າຮ່ວມກອງປະຊຸມດັ່ງກ່າວ ມີທ່ານ ຄຳແຫວນ ປັນຍານຸວົງ ຄະນະປະຈຳພັກແຂວງ, ຮອງເຈົ້າແຂວງບໍລິຄຳໄຊ, ມີຄະນະຫ້ອງວ່າການສູນກາງພັກ, ຕາງໜ້າພະແນກການອ້ອມຂ້າງ ຕະຫຼອດຮອດພະນັກງານຫຼັກແຫຼ່ງພາຍໃນອົງການປົກຄອງແຂວງເຂົ້າຮ່ວມ. ໂອກາດດັ່ງກ່າວ, ທ່ານ ຄຳແຫວນ ປັນຍານຸວົງ ຕາງໜ້າໃຫ້ກັບອົງການປົກຄອງແຂວງ ຍັງໄດ້ລາຍງານສະພາບລວມໂດຍຫຍໍ້ ກ່ຽວກັບການຈັດຕັ້ງເຄື່ອນໄຫວວຽກງານຮອບດ້ານພາຍໃນອົງການປົກຄອງແຂວງໃຫ້ກັບທ່ານປະທານພ້ອມດ້ວຍຄະນະໄດ້ຮັບຊາບ, ເຊິ່ງໄດ້ຍົກໃຫ້ເຫັນຜົນງານດ້ານດີ, ຈຸດອ່ອນ, ຂໍ້ຄົງຄ້າງ ແລະ ວຽກງານບາງດ້ານທີ່ຈະໄດ້ສືບຕໍ່ປັບປຸງແກ້ໄຂໃນຕໍ່ໜ້າ. ໂອກາດດັ່ງກ່າວ, ທ່ານຫົວໜ້າຫ້ອງວ່າການສູນກາງພັກຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ກັບການຈັດຕັ້ງປະຕິບັດວຽກງານໃນດ້ານຕ່າງໆ ທີ່ອົງຄະນະພັກແຂວງ ກໍຄືພາກສ່ວນຕ່າງໆ ສາມາດຈັດຕັ້ງປະຕິບັດນຳພາຊີ້ນຳຢ່າງມີຜົນສຳເລັດຕະຫຼອດໄລຍະຜ່ານມາ ແລະ ເພື່ອເປັນທິດນຳອັນສຳຄັນໃຫ້ແກ່ບັນດາແຂວງນຳໄປຄົ້ນຄວ້າ, ປັບປຸງ ແລະ ພັດທະນາວຽກງານຮອບດ້ານຂອງຫ້ອງວ່າການໃຫ້ມີຄວາມເໝາະສົມກັບຄວາມເປັນຈິງ ແລະ ສອດຄ່ອງກັບສະພາບການພັດທະນາເສດຖະກິດສັງຄົມພາຍໃນແຂວງຂອງຕົນໃນແຕ່ລະໄລຍະ. ທ່ານປະທານກອງປະຊຸມຍັງໄດ້ມີຄຳເຫັນຊີ້ນຳວຽກງານບາງດ້ານເພື່ອແນໃສ່ປັບປຸງແກ້ໄຂວຽກງານໃຫ້ມີການພັດທະນາກ້າວຂຶ້ນ, ເປັນຕົ້ນແມ່ນການເອົາໃຈໃສ່ຕໍ່ກັບວຽກງານການຍົກສູງບົດບາດການເປັນເສນາທິການຮັບໃຊ້ການນຳ, ວຽກງານຄົ້ນຄວ້າສັງລວມ ແລະ ຜູ້ປະສານງານທີ່ດີຂອງຫ້ອງວ່າການ, ວຽກງານພິທີການ, ການສະໜອງຂໍ້ມູນຂ່າວສານໃຫ້ມີຄວາມວ່ອງໄວທັນການ, ການຄຸ້ມຄອງປົກປັກຮັກສາ ແລະ ນຳໃຊ້ເຕັກໂນໂລຊີທັນສະໄໝເຂົ້າໃນວຽກງານ ແລະ ວຽກງານອື່ນໆ. ທັງນີ້ກໍເພື່ອເປັນທິດນຳອັນສຳຄັນໃນການປັບປຸງ ແລະ ສ້າງລະບອບແບບແຜນວິທີເຮັດວຽກຂອງອົງການປົກຄອງທ້ອງຖິ່ນໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ໂປ່ງໃສ ແລະ ມີຄວາມສະດວກວ່ອງໄວ ແລະ ເປັນລະບົບໃນທົ່ວປະເທດຕື່ມອີກ.